ດ່ວນທີ່ສຸດໃນຕອນນີ້ ໂຊຊຽວລາວພາກັນແບ່ງເປັນສອງພັກສອງຝ່າຍ ໃນເມື່ອມີການແຈ້ງຂຶ້ນມາວ່າຈະປ່ຽນຊື່ຈາກນະຄອນປາກເຊ ໃຫ້ມາເປັນນະຄອນຄຳໄຕ ສີພັນດອນ ເພື່ອເປັນກຽດໃຫ້ແກ່ອະດີດປະທານປະເທດ ຜູ້ທີ່ມີຄຸນງາມຄວາມດີໃຫ້ແກ່ປະເທດລາວນັ້ນເອງ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານກ່ຽວກັບວຽກບ້ານການເມືອງຂອງ ສປປ ລາວ ຂອງພວກເຮົາ. ທີ່ຜ່ານມາ ຄຳວ່ານະຄອນປາກເຊ ຖ້າຄິດເຖິງພາກໃຕ້ຂອງລາວກໍຕ້ອງຄິດເຖິງເມືອງປາກເຊ, ຖ້າຄິດເຖິງທາງເໜືອຕ້ອງຄິດເຖິງຫຼວງພະບາງ. ສອງເມືອງເໜືອໃຕ້ນີ້ເປັນເມືອງຄູ່ແຂ່ງກັນທາງດ້ານເສດຖະກິດ, ທາງດ້ານການທ່ອງທ່ຽວເນາະ ຕ່າງໆນານາ, ເຊິ່ງເປັນຄວາມຊົງຈຳໃຫ້ແກ່ຊາວໂລກ, ໃຜກໍຮູ້ຈັກປາກເຊກັນດີ ໃນເມືອງທ່ອງທ່ຽວແຫ່ງລາວໃຕ້. ແຕ່ວ່າມື້ດີຄືນດີມີແຈ້ງການຂຶ້ນມາ ທ່ານຜູ້ຊົມ, ແຈ້ງການຈາກສູນກາງ ຈາກນະຄອນຫຼວງວຽງຈັນນີ້ແຫຼະ, ວັນທີ 24 ທີ່ຜ່ານມານີ້ ແຈ້ງການໄປເຖິງຜູ້ນຳເນາະ ຜູ້ປົກຄອງແຂວງຈຳປາສັກ ມີສີ່ຂໍ້ດ້ວຍກັນ. ຂ້ອຍຈະອ່ານໃຫ້ທຸກຄົນຟັງກັນແລ້ວກັນເດີ. ຂໍ້ທີໜຶ່ງ ໃຫ້ເຈົ້າແຂວງອອກຂໍ້ຕົກລົງແຕ່ງຕັ້ງຄະນະຮັບຜິດຊອບ ເພື່ອກະກຽມຮອບດ້ານປ່ຽນຊື່ນະຄອນປາກເຊເປັນນະຄອນຄຳໄຕ ສີພັນດອນ. ຂໍ້ທີສອງ ກະກຽມເອກະສານ ແລະ ມູນເຊື້ອຕ່າງໆທີ່ຈຳເປັນ ເພື່ອຮ່າງບົດວິພາກໃນການປ່ຽນຊື່ນະຄອນ. ຂໍ້ທີສາມ ໃຫ້ເຈົ້າແຂວງສະເໜີການປ່ຽນຊື່ນະຄອນຕໍ່ສະພາປະຊາຊົນແຂວງຈຳປາສັກ ເພື່ອພິຈາລະນາຮອງຮັບ. ສີ່ ພາຍຫຼັງສານປະຊາຊົນແຂວງຈຳປາສັກຮອງຮັບແລ້ວ, ເຈົ້າແຂວງຈຳປາສັກຕ້ອງສະເໜີການປ່ຽນຊື່ນະຄອນຫາລັດຖະບານ ໂດຍຜ່ານຄະນະການຈັດຕັ້ງສູນກາງພັກພິຈາລະນາ. ຫຼາຍຄົນຍັງບໍ່ຮູ້ ແລະ ກະຕື່ນຕະໜົກຕົກໃຈວ່າ ໂອ້ ເຂົາເຈົ້າປ່ຽນແລ້ວ ຈະປ່ຽນຊື່ເປັນນະຄອນຄຳໄຕ ສີພັນດອນແລ້ວ. ອັນນີ້ຍັງບໍ່ທັນປ່ຽນເດີ, ອາດຈະປ່ຽນຄືຂ່າວ, ອາດຈະບໍ່ສາມາດປ່ຽນໄດ້, ເພາະມັນຈະຕ້ອງຜ່ານສານປະຊາຊົນສູງສຸດ ຢູ່ທີ່ຈຳປາສັກ ແລ້ວກໍມາຫາລັດຖະບານ. ຄັນລັດຖະບານເບິ່ງແລ້ວ ຄັນວ່າບໍ່ສົມມາພາຄວນກໍບໍ່ປ່ຽນ. ປັດຈຸບັນນີ້ຫຼຽນມັນມີສອງດ້ານ, ອາດຈະປ່ຽນຫຼືບໍ່ປ່ຽນ, ມັນກໍຕ້ອງຢູ່ໃນຂັ້ນຕອນການພິຈາລະນາ ທັງສານ ແລະ ກໍທັງລັດຖະບານ. ທ່ານຜູ້ຊົມ FC ແຟນຄລັບ, ຖາມວ່າຢູ່ໃນບ້ານເຮົາມີບໍ່ ທີ່ເອົາຊື່ຜູ້ນຳ ຜູ້ທີ່ວິລະອາດຫານ ຜູ້ທີ່ເຄີຍສ້າງຄຸນງາມຄວາມດີໃຫ້ແກ່ບ້ານເມືອງ? ມີ, ກໍຄືນະຄອນໄກສອນ ພົມວິຫານ ກໍເອົາຊື່ຂອງປະທານໄກສອນ ພົມວິຫານ ຜູ້ກໍ່ຕັ້ງກອງຮ້ອຍລາຊະວົງ ກອງທັບປະຊາຊົນລາວເຮົານັ້ນເອງເນາະ, ແລ້ວກໍເປັນຜູ້ກອບກູ້ເອກະລາດບ້ານເມືອງ, ຈຶ່ງປ່ຽນຊື່ເມືອງເດີມ ຈັກຊື່ເມືອງຈັ່ງໃດຂ້ອຍກໍຈຳບໍ່ໄດ້, ມາເປັນຊື່ເມືອງໄກສອນ ພົມວິຫານ ຢູ່ທີ່ແຂວງສະຫວັນນະເຂດ ເປັນເມືອງເອກນັ້ນເອງເນາະ. ແລ້ວບັດນີ້ຫຼັງຈາກທີ່ຂ່າວຄາວໂຕນີ້ຖືກເຜີຍແຜ່ອອກມາ, ຫຼາຍເພຈກະເຮັດຄລິບ ເຮັດຂ່າວອອກມາຕ່າງໆນານາ, ມີປະຊາຊົນແບ່ງເປັນສອງພວກ, ກຸ່ມໜຶ່ງກໍເຫັນດີ, ກຸ່ມໜຶ່ງກໍບໍ່ເຫັນດີ, ກຸ່ມໜຶ່ງບໍ່ຂໍອອກສຽງ. ທ່ານຜູ້ຊົມ FC ແຟນຄລັບ, ດັ່ງເພຈນີ້ ດຽວຂ້ອຍຈະພາທຸກຄົນໄປເບິ່ງຜົນໂພລ ຜົນສຳຫຼວດເດີ. ເພຈນີ້ມີຊື່ວ່າປະກາດ, ທ່ານຜູ້ຊົມເນາະ, ເພຈນີ້ມີຊື່ວ່າປະກາດ, ເຂົາເຈົ້າໄດ້ອອກມາເຮັດໂພລຜົນສຳຫຼວດ ເມື່ອບໍ່ກີ່ເທົ່າໃດນາທີທີ່ຜ່ານມານີ້. ດຽວຂ້ອຍຊິໄປອ່ານເບິ່ງເດີ, ທຸກຄົນໃຈເຢັນເນາະ. ປາໂທ້ ຫຼາຍຄົນກໍເຫັນດີ, ຫຼາຍຄົນກໍບໍ່ເຫັນດີ. ນີ້ ເພຈນີ້ ໃຫ້ເຮົາໝາຍຕິກ, ມັນມີເຫັນດີ, ບໍ່ເຫັນດີ, ບໍ່ອອກສຽງ. ນີ້ທ່ານຜູ້ຊົມ, ດຽວຂ້ອຍຊິອ່ານສູ່ຟັງເດີ. ຢັ້ງຫາງສຽງພາກປະຊາຊົນແບບບໍ່ເປັນທາງການເດີ ວ່າຊັ້ນ. ກະລຸນາໃຫ້ຄຳເຫັນດ້ວຍຄວາມສຸພາບ ແລະ ມີເຫດຜົນ. ທ່ານເຫັນດີບໍ່ໃນການປ່ຽນຊື່ຈາກນະຄອນປາກເຊ ເປັນນະຄອນຄຳໄຕ ສີພັນດອນ? ສຳຫຼວດແບບບໍ່ເປັນທາງການ ວ່າຊັ້ນ. ເຫັນດີຢ່າງຍິ່ງນີ້ ຄົນທີ່ເຫັນດີຢ່າງຍິ່ງ 3% ບໍ່ເຫັນປານໃດເນາະ 3% ມີຄະແນນໂຫວດ 245 ຄະແນນ. ແລ້ວມາເບິ່ງບໍ່ເຫັນດີບາດນີ້ ບໍ່ເຫັນດີນີ້ກວມເອົາ 86% ມີຄະແນນໂຫວດ 5882 ຄະແນນ. ປາດໂທ້ ແລ້ວມີກຸ່ມຄົນທີ່ບໍ່ອອກສຽງບາດນີ້ ກຸ່ມຄົນທີ່ບໍ່ອອກສຽງ 9% ມີຄະແນນໂຫວດ 668 ຄະແນນໂຫວດ. ນັ້ນໝາຍຄວາມວ່າປະຊາຊົນບໍ່ເຫັນດີເນາະ ເພາະວ່າປະຊາຊົນບໍ່ເຫັນດີນີ້ກວມເອົາ 86% ວ່າຄົນເຫັນດີມີພຽງແຕ່ 3% ພາກປະຊາຊົນອາດຈະບໍ່ເຫັນດີເນາະ ແຕ່ວ່າພາກລັດນີ້ຄົງຈະມີເຄົ້າໂຄງການເຫັນດີເນາະ ເຂົາເຈົ້າກໍຄົ້ນຄວ້າກັນມາແລ້ວ ເຂົາເຈົ້າຈຶ່ງເລີ່ມຈະເຮັດເອກະສານ ແລະ ທຳການສະເໜີ. ທ່ານຜູ້ຊົມ FC ແຟນຄລັບ ຖາມວ່າຢູ່ໃນບົນໂລກນີ້ມີບໍ່ ປ່ຽນຊື່ເອົາຄົນຜູ້ມີຄຸນງາມຄວາມດີມາໃສ່ຊື່ທີ່ຕັ້ງເມືອງນະຄອນຕ່າງໆ ມີ. ນະຄອນໂຮຈິມິນກໍເອົາຊື່ປະທານໂຮຈິມິນເນາະ ຜູ້ປົດປ່ອຍຫວຽດນາມ ຜູ້ຕໍ່ສູ້ກັບຍັກໃຫຍ່ໃນໂລກນີ້ ກໍປ່ຽນມາໃສ່ໂຮຈິມິນຊິຕີ້ ປ່ຽນມາຈາກໄຊງ່ອນ ເມືອງຫຼວງຫວຽດນາມໃຕ້. ແລ້ວຍັງຢູ່ຈີນກໍມີ ແລ້ວຢູ່ທາງຣັດເຊຍກໍມີ ຣັດເຊຍກໍມີເມືອງອີ່ຫຍັງເກາະ ເລນິນກາດ ເຫັນບໍ່? ເປັນເມືອງຜູ້ທີ່ເຮັດກ່ຽວກັບການປະຕິວັດກ່ຽວກັບຄອມມູນິດນີ້ນະ ກໍມີເລນິນກາດຢູ່ໃຈກາງຂອງຢູໂຣບດ້ວຍຊ້ຳໄປ. ມີ ທ່ານຜູ້ຊົມ ມີຫຼາຍເມືອງຫຼາຍຫຍັງ ແລ້ວກໍເປັນເມືອງເຈົ້າອະນຸວົງ ເຫັນບໍ່? ຄືແຂວງໄຊສົມບູນ ກໍເອົາເຈົ້າຊີວິດລາຊະອານາຈັກວຽງຈັນເກົ່າ ກໍໄປຕັ້ງໃສ່ຊື່ເປັນເມືອງ. ວ່າເຄີຍມີບໍ່? ກໍເຄີຍມີເນາະ ແຕ່ຫຼາຍຄົນກໍບໍ່ເຂົ້າໃຈຄືກັນ ຫຼາຍຄົນກໍເຫັນດີ ຫຼາຍຄົນກໍບໍ່ເຫັນດີ. ແຕ່ສຳລັບ FC ແຟນຄລັບ ພວກເຈົ້າມາເຫັນຄລິບນີ້ແລ້ວ ພວກເຈົ້າມີຄວາມຮູ້ສຶກແນວໃດ? ແຕ່ສຳລັບໂຕຂ້ອຍ ຈະປ່ຽນຫຼືບໍ່ປ່ຽນ ມັນກໍດີຢ່າງໜຶ່ງ. ອັນໜຶ່ງ ຄັນບໍ່ປ່ຽນຄຳວ່າປາກເຊ ຄົນຮູ້ຈັກມັກຄຸ້ນກັນຫຼາຍແລ້ວ ເປັນເມືອງໂດ່ງເມືອງດັງມາຕັ້ງແຕ່ຄາວກ່ອນກີ້. ຄັນຖ້າຫາກວ່າປ່ຽນມາ ກໍຫາກດີແນວໜຶ່ງ ເພື່ອເປັນການສັນລະເສີນຊູກຽດອະດີດຜູ້ນຳປະເທດເຮົາ ເພາະເຂົາເຈົ້າກໍມີຜົນງານຄວາມດີ. ເຖິງວ່າທ່ານຄຳໄຕ ສີພັນດອນນີ້ກໍເປັນຄົນຕັ້ງແຕ່ສະໄໝອັນນັ້ນພຸ້ນໃດ໋ ເປັນຄົນລະບອບເກົ່າ ມີສ່ວນຮ່ວມໃນການປົດປ່ອຍປະເທດຊາດບ້ານເມືອງ. ທ່ານຜູ້ຊົມ FC ແຟນຄລັບ ສຳລັບຄລິບນີ້ກໍຂໍຝາກເອົາໄວ້ສ່ຳນີ້ກໍແລ້ວກັນ. ພີ່ນ້ອງຊາວລາວມີຄຳຄິດຄຳເຫັນຄືແນວໃດ ໃຫ້ພວກເຈົ້າຄອມເມັນມາກໍແລ້ວກັນ ປະກອບຄຳຄິດຄຳເຫັນ ແຕ່ຂໍວ່າໃຫ້ປະກອບຄຳຄິດຄຳເຫັນໃນເຊີງສ້າງສັນ ແລະ ກໍແບບສຸພາບ. ທ່ານຜູ້ຊົມ ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.